ນຳອ້າຍເທີດນະ ບໍ່ແມ່ນອ້າຍເທີດຍັງຢາໝາກອີແດງບໍ່ໄດ້ບໍ່? ເອົາ ລາວຊິສູບກໍເລື່ອງຂອງລາວແຫຼະ ຜົວຂ້ອຍຊິໄປກ່ຽວຫຍັງ? ຂ້ອຍເປັນຕຳຫຼວດ ລາວກໍໃຫ້ລາວສູບກວ່າ. ລາວຄິດວ່າຂ້ອຍນີ້ເຂົ້າມາລົບກວນລາວ ລາວມາຢາກໄດ້ເງິນນຳລາວບໍ່ ອ້າຍເທີດ? ຂ້ອຍໄດ້ຍິນລາວເວົ້າວ່າລາວ ຄືຂ້ອຍຢາກໄດ້ແຕ່ເງິນລາວວ່າ. ແມ່ນ. ເຈົ້າເຄີຍເອົາເງິນໃຫ້ແຕ່ຂ້ອຍບໍ່? ຢາກຊ່ອຍເຫຼືອແຫຼະ ພາລົງໄປກໍໄດ້ ຊື້ເຂົ້າຊື້ນ້ຳໃຫ້ ຊື້ດິນເຮັດເຮືອນເຮັດຊານໃຫ້ແລ້ວ ບັດວ່າ ຖ້າເປັນແບບນີ້ແທ້ ອ້າຍກໍຊິບໍ່ໄດ້ຄ່ອຍເຂົ້າມາເດີບັດນີ້ ເດີ ບໍ່ເຂົ້າເລີຍ. ແມ່ນ. ບໍ່ເຂົ້າແຮ່ງດີລາວວ່າ. ກໍໂອເຄ. ໂດຍ. ສະບາຍດີພີ່ນ້ອງ ສາວໃບມາງໍ້ບ່າວບອດບໍ່ມື້ນີ້ ຫຼືວ່າມາງໍ້ພໍ່ແພດພີ່ນ້ອງ. ພໍ່ແພດໄປງໍ້ແລ້ວພີ່ນ້ອງເອີຍ. ໂອ້ ເຂົ້າໃຈຄູ ນ້ອງພໍ່ແພດພະລັນອອຍ ເຂົ້າໃຈຄູໃຫ້ຊື້ມາມື້ນັ້ນ ບໍ່ທັນໄດ້ ຖາມຮູ້ແລ້ວຮູ້ເລື່ອງເລີຍ ພໍ່ແພດ ຢ່າເວົ້ານັ້ນເວົ້ານີ້ ເຂົ້າປະເດັນເລີຍ ຢ່າເວົ້າພື້ນເຂົ້າທາງຄູ. ແມ່ນ. ໄປໃສນະສະບາຍ? ຮະ? ໄອ້ເທີດລາວເປັນຈັ່ງໃດ ຄືວ່າຮ້າຍທີມງານແທ້? ລາວຈະສັ່ງຈັບໝົດເລີຍ ພວກຂາຍໝານະ. ອ້າວ ສູບເປັນຫຍັງຊະ? ແລ້ວເຂົາຜະລິດເຮັດຫຍັງຊະ? ເອົາ ກໍລາວຊິຈັບພວກຂາຍໝາເຮີ້ຍ. ໄອ້ເທີດນະ. ເອີ. ໂອ້ ມື້ໜ້າວ່າເລື່ອງທີມງານ ຖ້າຂ້ອຍຂາຍບໍ່ໝານະ ຈັ່ງຮ້າຍຖ້າຂ້ອຍ. ເອົາ ໃຜຊິຮູ້? ມື້ໜ້າຂ້ອຍຢາກຮູ້ວ່າເປັນແນວໃດຈັ່ງບໍ່ຕ້ອນຮັບທີມງານ ເຫດຜົນນະ. ຊິເອົາລາບງົວເຂົ້າໄປລາບສູ່ກິນເນາະ. ກໍໄປຖາມມັນເອງຕົວະ. ເອົາ ເຈົ້າຢູ່ນຳຄູ່ມື້ ມັນຊິເມືອຫາພະເຢຊູດຽວນີ້ນະ. ເຖິງໄອ້ເທີດຕີອີກແລ້ວນີ້ເນາະ ຈັ່ງນີ້ຈັ່ງຫັ້ນ. ເອົ້າ ຢ້ານຫຍັງ ຂ້ອຍທາຢາກັນຜີປອບນານແລ້ວ ມັນຄັນມາຍຸງມາຍິງຢູ່. ເອີ ບ້າ ໄອ້ເທີດນະ. ເທີດໜັກກວ່າສາວໃບນະຕອນ ວ່າແລ້ວ ເວົ້າ ມັນເອົາກ້ອງເຂົ້າໄປບັງໝູ່ເບິດແລ້ວນະ. ຂາໃຫຍ່ ກິໂລເນາະ. ເອີ ມັນສຽງດັງຢູ່ແລ້ວ ສາວໃບນະ. ເອີຍ ໂອເຄເດີ. ໂອ້ໂຫ ກິນແລ້ວບໍ່ເຂົ້ານະ? ຮະ? ກິນແລ້ວເຂົ້າ. ທັງທີ່ເອົາລາບງົວໄປລາບສູ່ກິນ ເພິ່ນບໍ່ຍອມກິນ. ບໍ່ສະບາຍ. ຖາມແບບນີ້ພໍ່ລູກແພດ ເປັນແນວໃດຈັ່ງບໍ່ຍອມກິນລາບງົວຂ້ອຍຊື້ເຂົ້າໄປນະ? ໃຜຊິຮູ້? ເຈົ້າຫັ້ນນາ. ເຈົ້າຫັ້ນນາ. ເຈົ້າຄືວ່າບໍ່ຢາກ. ກໍມັນບອກວ່າໃຫ້ກິນກໍບໍ່ກິນເລີຍ ບໍ່ຟັງຜົວເລີຍ ຊິຟັງໃຜ ຟັງໝາໂຕໃດຊະ? ໄອ້ເທີດບອກລາວກໍລາວເວົ້າບໍ່ຢາກ ຂ້ອຍເວົ້ານະ. ລາວກໍບໍ່ກິນເນາະ ເຈົ້າກິນເນາະ ເຈົ້າຢາກ. ອັນນີ້ໄອ້ເທີດບໍ່ກິນ ເຈົ້າບັດບໍ່ກິນນຳໂລດ. ເປັນຫຍັງຈັ່ງເຫດຜົນຍັງບໍ່ກິນລາບງົວນະ ໄອ້ເທີດນະ? ລາວສັ່ງຜູ້ກິນລູກລາວເຮີ້ຍ ລູກລາວຕາຍນະ. ຖ້າຂ້ອຍບໍ່ກິນລູກລາວ ມັນບໍ່ແມ່ນແລ້ວ ຄົນຂ້າງໆບ້ານແຫຼະ. ໂອ້ຍ ເນາະ ພີ່ນ້ອງເອີຍ. ຈັກເຈົ້າຮ້າຍວ່າແຕ່ຂ້ອຍບໍ່ຊື້ນ້ຳໃຫ້ເຈົ້າກິນວານນີ້ບໍ່? ຂ້ອຍໄດ້ເຫັນໃນຄລິບບ່າວນ້ອຍ. ເອົາ ບ່າວນ້ອຍນະ ບໍ່ແມ່ນບໍ່ ລາວເຂົ້າພະເຢຊູນຳ ເບິ່ງໂລດ ຄັນລາວມາບັດນີ້ນະ. ດຽວເປັນຫຍັງຈັ່ງເວົ້າວ່າ ຕິບັກເທີດບໍ່ສັ່ງວ່າບັກອັນນັ້ນນະ ບັກນ້ອຍນະ. ເວົ້າວ່າຂ້ອຍບໍ່ຊື້ນ້ຳວານນີ້ ທັງໆທີ່ຂ້ອຍເອົາເງິນໃຫ້ຢູ່ 10,000 ໃຫ້ໄປຊື້ນ້ຳນະ. ບໍ່ຍອມເອົາເນາະ. ເປັນໃດຈັ່ງໃສ່ຮ້າຍກັນນະ? ເອົາ ຊິໄປຖາມຂ້ອຍພຽງ ຂ້ອຍໄປຊິຮູ້ ຊິວ່າ ອ້າວ ເຈົ້າຫັ້ນບໍ່ໄປ ຂ້ອຍເອົາເງິນ 10,000 ໄປຊື້ນ້ຳ. ເອົາ ມື້ຄືນນີ້ບັກນ້ອຍໄປຊື້ໃຫ້. ເຈົ້າວ່າ ໂອ້ຍ ເຈົ້າເອົາບັກນ້ອຍເລີຍບໍ່ດຽວນີ້? ອ້າວ ກໍອ້າຍຂ້ອຍ. ເອີ ອ້າຍກໍຕ້ອງອ້າຍ. ຂ້ອຍຊິມາຢູ່ພຸ້ນ ຂ້ອຍກໍມາຢູ່ໄດ້ນະ. ເຂົາຊິປຸກຕູບໃຫ້ຂ້ອຍຢູ່ນະ ຢູ່ພີ້ຂ້ອຍລັອກໄວ້ເຮືອນຂ້ອຍ. ປຸກແລ້ວ ຄັນເຈົ້າເວົ້າບັກໄວ້ນີ້ ເຈົ້າຕ້ອງເວົ້າອ້າຍ. ເວົ້າແບບໃດກໍບໍ່ມີຜູ້ປຸກນະ. ຖ້າເບິ່ງ ຍັງອາທິດໜຶ່ງລາວຊິມາເອົາ ຂີ່ລົດໃຫຍ່ມາເອົາ ມາໄປກ່ຽວເຂົ້າຢູ່ພຸ້ນ. ເຈົ້າຕັ້ງສະຕິໄດ້ເດີ ເຈົ້າກໍໄດ້. ຕັ້ງສະຕິແນວໃດ ຂ້ອຍຍັງບໍ່ທັນໄດ້ຕາຍ ໃຫ້ຕັ້ງສະຕິແນວໃດອີກ. ຕາຍແລ້ວມັນຕັ້ງ ມີແຕ່ໝາຂ້າງບ້ານນີ້ແຫຼະ. ເອົາ ຖາມອີ່ຫຼີ ໄມ້ສອງເສັ້ນອັນນັ້ນນະ ມັນເສຍອີ່ຫຼີບໍ່ ຫຼືວ່າໃດ? ກໍມັນເສຍອີ່ຫຼີຫັ້ນແຫຼ້ວ. ແຕ່ເຈົ້າບໍ່ໄດ້ນອນເຮືອນບໍ່ກາງຄືນ? ຫຼືແບກໄປແລກ ຫຼືມີຄົນລັກກາງເວັນບໍ່? ເອົ້າ ຊິໄປແລກຢູ່ໃສລະ? ໃຜລະຂາຍໝາເທົ່ານີ້ນະ? ຂ້ອຍຊິຊື້ນີ້ເງິນໃນຖົງນີ້ ມີບໍ່? ມີບໍ່ເງິນໃນຖົງຫະ? ມີ. ລົງມາປັນວ່າຊັ້ນນະ. ເອົາເບິ່ງຢູ່ຫະ ຈັກພັນ ມາປັນຂ້ອຍແດ່ນະ. ແລ້ວມີບໍ່ຜູ້ຂາຍໝາເທົ່ານີ້ນະ? ບໍ່ອຶດແລ້ວ ມັນກໍບໍ່ມີແລ້ວ. ຂ້ອຍແກ້ຄົກພ້ອມ ຂາຍທັງຄົກ ມັນເບິດຍຸກມັນລະ ຂາຍໝາ. ແຕ່ເກົ່າເຫັນຢູ່ເຂົາແກ້ຄົກຂາຍ. ຖາມລາວບໍ່ຮູ້ເລື່ອງ ສະບາຍນະ. ແມ່ນ ຜູ້ຢູ່ເບື້ອງຫຼັງແມ່ນອ້າຍເທີດ. ອ້າຍເທີດ ຄືລາວເວົ້າຫັ້ນແຫຼະ ບໍ່ຟັງຄວາມຜົວຄວາມໃຜຫວາ. ບໍ່ຟັງຄວາມຜົວ ຟັງຄວາມໃຜ ລາວເວົ້າຢູ່ ຜົວບໍ່ກິນ ລາວກໍຢາກຢູ່ ເຮົາກໍ ຢາກຢູ່ ຢາກ ຢາກໃຫ້ລາວກິນຢູ່ ສະບາຍກໍໄດ້ ມັນທຳບໍ່ໄດ້ ມັນເຮັດເຂົ້າໃກ້ບໍ່ໄດ້ແລ້ວເດ້. ເອົາ ລາວຢາກເມືອບ້ານລາວລະວ່າດຽວນີ້ນະ ຫຼືວ່າລາວຊິມາຈັບຄົນບ້ານຫີນນ້ຳອ້ອຍ ພວກຂາຍໝານະ ກໍບໍ່ຈັກ. ລາວເມືອແລ້ວ ລາວໄປແລ້ວບໍ່? ລາວຊິໄປແລ້ວແຫຼະ ລາວລຸກແລ້ວ ລຸກແລ້ວ. ເອີ ຄັນລາວໄປທາງພຸ້ນ ຂ້ອຍລັດທາງສະຫວັນພີ້ ຂ້ອຍໄປແຈ້ງຕຳຫຼວດນະ ເອົາໝົດເລີຍ ທັງແມ່ ທັງລູກ ທັງ ເຈົ້າຈັ່ງນີ້ ຜູ້ໃດ ຜູ້ໃດເອົາໝົດ. ອ້າຍເທີດປົບ ຄັນຂ້ອຍເຮັດໝົດເລີຍ. ອ້າຍເທີດຊິປົບຫຍັງ? ໃຜຊິກ້າຈັບອ້າຍເທີດນະ? ຈັບນະແມ່ ແລ້ວຂ້ອຍຊິໃຫ້ເອົາເຂົ້າເມືອງຊົນ ຜູ້ຄັນຈັບເລີຍ ແລ້ວຂ້ອຍໄປເຄຍເອງດອກ ຂ້ອຍໄປເອົາເອງ ນາຍຄົນນະມາເຄຍເອງ. ແລ້ວຢ່າໄປຈັບເຂົ້າເມືອງສະຫວັນເດ້ ຈັກໜ້ອຍໝົດເດ້ ຂ້ອຍເຮັດຈັກໜ້ອຍນີ້. ເອີ ທຳໄມເລີ່ມເລີະເທະອີກແລ້ວເນາະ? ເຂົາຊິວ່າຂ້ອຍເມົາໝາອີກຈັກໜ້ອຍນີ້ນະ. ໂກ້ຍ ເມົາຝ່າມືອ້າຍເທີດ ຂ້ອຍວ່າເຈົ້າ ຈັ່ງມາດຽວນີ້ເນາະ. ເອີ ຄັນບໍ່ຖືກຝ່າມືບໍ່ລຸກແບບນີ້ດອກ. ອ້າຍເທີດຕີບໍ່? ຮະ? ອ້າຍເທີດລາວມີ ບໍ່ສະບາຍ ອະໄລສັກຢ່າງ. ເປັນໂທດແລ້ວບໍ່ບອດ? ລັອກບໍ່? ບໍ່ໄດ້ລັອກແລ້ວ ດຶງແວ່ນເຈົ້າອອກ ຊົບໄວ້. ສຳພາດສະບາຍໂລດ ບໍ່ສະບາຍ. ອ້າຍເທີດບໍ່ໄດ້ຮ້າຍເຈົ້າບໍ່? ເອົາ ລາວຮ້າຍ ມີແຕ່ໝາແຫຼະໄປເຂົ້າລ່າງລາວ ໃຫ້ລາວຮ້າຍນະ. ຈັກມື້ໃດແລ້ວຂ້ອຍຊິຂ້າຖິ້ມໝາເທົ່ານີ້ນະ. ໄປເຮັດໃຫ້ຜີເຂົ້າຜົວຂ້ອຍນະ ຄິດວ່າຂ້ອຍບໍ່ຮູ້ຊະບໍ? ໃຜເຮັດໃຫ້ຜີເຂົ້ານະ? ປຸກເສກບໍ່? ຢ້ານວ່າຢູ່ດອກເກີຍ ຂ້ອຍເຫັນຮ້ານພະຢູ່ໃສ ຍາມໃດຂ້ອຍເຕະຖິ້ມໝົດ ຜູ້ແຖວຫ້ວຍແຖວຮ່ອງນະ ຢ້ານບໍ່ເຫຼືອຈັກໜ້ອຍນີ້ ຢ້ານບໍ່ມີໃຜໄປຫ້າມຂ້ອຍອີກຈັກໜ້ອຍນີ້. ຢ້ານຜີບ້ານນະບໍ່ເກັ່ງຈັກໜ້ອຍນີ້ນະ. ຢ່າໄປຫຼິ້ນກະທາຜີບ້ານ ເຂົາເກີຍ. ເຈົ້າຢູ່ນຳອ້າຍເທີດນະ ບໍ່ແມ່ນອ້າຍເທີດຍັງຢ່າໝາກອີແດງບໍ່ໄດ້ບໍ່? ເອົາ ລາວຊິສູບກໍເລື່ອງຂອງລາວແຫຼະ ຜົວຂ້ອຍ ຊິໄປກ່ຽວຫຍັງ? ຂ້ອຍເປັນຕຳຫຼວດ ລາວກໍໃຫ້ລາວສູບກວ່າ. ຜູ້ຂ້ອຍພາກວ່າຢູ່ແກ່ງຂັນຜູ້ແຮ່ງຫຼາຍ ບໍ່ໄດ້ອຶດ ຢ່າມານະ. ຜູ້ທີ່ເຂົາຈັບຄົນໄດ້ນະ ເປັນກະສອບ ຜູ້ຕີຄັນສູບ. ໂອ້ ຫຼາຍປານໃດເລີຍ. ເຈົ້າບໍ່ໄດ້ສູບແຕ່ດົນແລ້ວບໍ່ເຈົ້າ? ຊິສູບເຮັດຫຍັງ? ແຕ່ດົນແລ້ວບໍ່? ຢ່າສູບເດີ. ຈັກເດືອນແລ້ວເຈົ້າບໍ່ໄດ້ສູບ? ຮອດແລ້ວບໍ່ອັນເດືອນນີ້? ຕ່າງກໍຕ່າງງາມຊ້ຳພຸ້ນ. ຊິລ້າງເຄື່ອງແລ້ວໃຫ້ໂຕດູດເອົາໃໝ່ເບິດທຸກອັນໂລດ. ມັນເຕັມໄວ້ແຮງ 20-30 ເຕັມໝົດລະ. ກ່ຽວກັບລ້າງເຄື່ອງເນາະ ຊຸມື້ນີ້ມັນຄືໂທລະສັບຄືແຕ່ເກົ່າ. ລ້າງຂະຫຍະລະກໍໄດ້ເນາະ. ມັນບໍ່ໄດ້ຄືຂອງແຕ່ກີ້ເດ້. 20-30 ເຕັມນະ. ຍົກບໍ່ຂະຫຍະ ຢູ່ໃສ? ຫຼັງມັນຫັ້ນແຫຼະ. ເວົ້າພື້ນໂທລະສັບ. ນີ້ມັນຢູ່ໃນນີ້ ໄປນັ່ງຫຼັງກ້ອງເບິດທຸກຄົນແລ້ວພັດ ທີ່ເທີ ທ່ານໄດ້ກິນເຂົ້າທ່ຽງແລ້ວນີ້ເນາະ ສະບາຍ ບໍ່. ເສຍຄວາມຮູ້ສຶກແຮງ ຂ້ອຍເທີດ ຕັ້ງໃຈມາຊ່ອຍ. ລາວຄິດວ່າຂ້ອຍນີ້ເຂົ້າມາລົບກວນລາວ ລະມາຢາກໄດ້ເງິນນຳລາວບໍ່ເທີດ? ຂ້ອຍໄດ້ຍິນລາວເວົ້າວ່າລາວ ຄືຂ້ອຍຢາກໄດ້ແຕ່ເງິນລາວວ່າ. ແມ່ນ. ທີ່ຖ່າຍລົງໄປ. ແລ້ວເຈົ້າເຄີຍເອົາເງິນໃຫ້ແຕ່ຂ້ອຍບໍ່? ຢາກຊ່ອຍເຫຼືອແຫຼະ ຖ່າຍລົງໄປກໍໄດ້ ຊື້ເຂົ້າຊື້ນ້ຳໃຫ້ ຊື້ດິນເຮັດເຮືອນເຮັດຊານໃຫ້ແລ້ວ ບັດວ່າ ຖ້າເປັນແບບນີ້ແທ້ ອ້າຍກໍຊິບໍ່ໄດ້ຄ່ອຍເຂົ້າມາເດີບັດນີ້ ເດີ ບໍ່ເຂົ້າເລີຍ. ແມ່ນ. ບໍ່ເຂົ້າແຮ່ງດີລາວວ່າ. ກໍໂອເຄ. ໂດຍ. ຄັນບໍ່ຂຶ້ນແມ່ຍ່າຂ້ອຍ ລາວກໍຕາຍໄປແລ້ວ ຂ້ອຍເສດໃຫ້ລາວຂຶ້ນ ລາວກໍຍັງຂຶ້ນແຫຼະ ນາງເຂືອງນະ ລາວເປັນແພດຕຸ້ມແຍ່ນະ ບໍ່ແມ່ນຊະບໍ? ກໍຍັງວ່າຂ້ອຍເປັນລູກນ້ອງພາເຕັມ ຍັງວ່າຍັງບໍ່ເຊື່ອຢູ່ ພາຂ້ອຍເມືອລອງເບິ່ງດູ ເມືອງຊົນນະບູລີນະ. ຜູ້ໃດຊິພາເຈົ້າເມືອ? ໂອ້ຍ ເຮັດແນວບໍ່ເຮັດ. ມີແຕ່ເທີດເທົ່ານັ້ນພາເຈົ້າເມືອ. ພີ່ ອັນພໍ່ບັກເທີດຢູ່ແຖວສະລິຂະລາງນະ ໃຜຊິບໍ່ຮູ້? ພໍ່ຂ້ອຍກໍຢູ່ທາງເໜືອພຸ້ນ ລາວລັດຢູ່ທາງຄຳແກ່ງຂັນພຸ້ນ ທາງບ້ານສະແລເໜືອພຸ້ນ. ວ່າຊິໄປຢ້ານຫົວແຕກຜູ້ໃດອີກແຖວນີ້ນະ. ໂອ້ຍ ສາວໃບນີ້ສຸດຍອດອີ່ຫຼີ. ເຮົາຄຸຍກັບສາວໃບ ນີ້ ເຫັນບໍ່ ຈັບຂ້ອຍມື້ນັ້ນຢູ່ ຈັບຈັກເຂົາຈັບຫາຕາຍພີ່ສັງ ຄືເຂົາຊິຕາຍແລ້ວວ່າ. ປ້າແຕ໋ວມາຈັກໜ້ອຍຊິດ່າປ້າແຕ໋ວຊ້ຳນະ. ແມ່ນ. ເອົາ ຊິດ່າເຮັດຫຍັງ? ເຂົາບໍ່ໄດ້ດ່າຂ້ອຍ. ເຫຼືອບໍ່? ຂະໜາດອ້າຍນ້ອຍຊື້ນ້ຳໃຫ້ແຕ່ເທີດ ເຈົ້າຍັງດ່າລາວ. ລືມຢູ່. ອ້າຍນ້ອຍນະບໍ່ມີທາງດອກ ລາວວ່າລາວຊິໄປເຊື່ອນະ ລາວບໍ່ມີວັນດອກວ່າລາວຊິເຊື່ອຄົນງ່າຍໆນະ ອ້າຍນ້ອຍນະ ກັບເອື້ອຍແຫຼນະ. ເຊື່ອ. ເທີດເວົ້າວ່າພວກ ຫາປາກບໍ່ໄດ້ແລ້ວ ທີມງານໄປຂ້ອຍ ອຶ້ງ ອຶ້ງເລີຍ ພວກສົ້ນຕີນ ຂ້ອຍເບິ່ງໃນຄລິບນ້ອຍຖ່າຍວານນີ້ ທັງໆທີ່ເຮົາເຂົ້າມາຊ່ອຍເຫຼືອນັ້ນນະ ເຈົ້າຊິພໍໃຈບໍ່ ພໍ່ລູກແພດ? ໂອ້ຍ ເສຍຄວາມຮູ້ສຶກແລ້ວຂ້ອຍກໍໄດ້ ໄດ້ຍິນໄອ້ເທີດເວົ້ານັ້ນນະ ນັ່ງຄິດ ທັງໆທີ່ເຮົາເຂົ້າມາຊ່ອຍຫັ້ນນະ ແລ່ນເລາະແລ່ນລ່ອງ ຈົນວ່າໄປຕາມຫາ ຍ້ອນຢາກໃຫ້ໄດ້ຢູ່ກັບລູກກັບຜົວ ຢູ່ຊິໄດ້ຊິຢ່າແລ້ວບັດ ໄດ້ຢູ່ແລ້ວເດ້ບັດນີ້ ໃຫ້ຢູ່ແລ້ວພັດວ່າດ່າທີມງານໄດ້ຂ້ອຍຈົນວ່າຍັບ ຂີ້ເຫຼົ້າ ຂີ້ເຫຼົ້າຕິ. ເອົ້າ ວານນີ້ເອົາເງິນໃຫ້ໄປຊື້ນ້ຳ ເພິ່ນວ່າຢາກໄດ້ 50 ຜູ້ຜົວ ບໍ່ໄດ້ 50 ບໍ່ເອົາ. ມື້ນັ້ນນະໃຫ້ 40 ມື້ ນ້ຳຕຸກ 8000 ວ່າຊິໃຫ້ເພິ່ນເຮັດ ຊື້ຈັງຮອດ 50 ໄດ້ຊື້ຢາສູບເນາະ ແລ້ວພັດມາດ່າທີມງານວ່າ ພວກຂ້ານັ້ນບໍ່ຊື້ນ້ຳໃຫ້ ຢາກໄດ້ແຕ່ເງິນ ເຈົ້າເປັນບ້າບໍ່ ຈັ່ງເວົ້າປານນະ. ຂ້ອຍເບິ່ງຄລິບ ຂ້ອຍກໍເສຍຄວາມຮູ້ສຶກ ຂ້ອຍກໍຢາກຮ້າຍແຫຼະ. ເອົາເງິນໃຫ້ແລ້ວກໍໄປຊື້ເອງເນາະ. ແຕ່ວ່າອັນນັ້ນໄດ້ແຕ່ປ້າແຕ໋ວຫັ້ນ ບໍ່ມັກດີກໍປ່ອຍໄປນັ້ນແຫຼະ. ກໍແມ່ນຢູ່ດອກ ຂ້ອຍເວົ້າພື້ນ ຄືບໍ່ເວົ້າຕາມຄວາມຈິງ ເຂົາກໍເອົາເງິນໃຫ້ຢູ່ ແຕ່ແທ້ຂ້ອຍນີ້ແລ້ວບໍ່ໄປຊື້. ເວົ້າຕາມຄວາມຈິງທີ່ຂ້ອຍເຮັດນະ ມັນເປັນແນວໃດ? ມັນຜິດກົດໂລກບໍ່ ຄັນເວົ້າຄວາມຈິງ? ບໍ່ເດືອດເດ້ນີ້. ບໍ່ແມ່ນຂ້ອຍເດືອດ ຂ້ອຍບໍ່ພໍໃຈ ຕັ້ງໃຈເຂົ້າມາຊ່ອຍໝູ່. ຂຽວລະເຈົ້າກົ້ມໜ້າດີກວ່າພະເອີຍ ມັນຈັ່ງ ເຂົາຈັ່ງບໍ່ຈັບເຮົາ. ບໍ່ ພໍ່ນ້ອງແພດກົ້ມໜ້າ. ເອົາເງິນໃຫ້ແລ້ວກໍໄປຊື້ ແລ້ວເພິ່ນເອົາເງິນໃຫ້ແບກມາ. ຢາກພັດຢາກໄດ້ ຢາກໄດ້ ກວ່າ. ຂ້ອຍກໍ ຂ້ອຍບໍ່ໄດ້ຖຽງ ເຈົ້າໄດ້ຍິນຂ້ອຍຖຽງຊິບໍ່? ຂ້ອຍນັ່ງຟັງຢູ່ຊື່ໆຢູ່. ນັ້ນແຫຼະ ໄປເກັບຄຳເວົ້າໄວ້. ເກັບໄວ້ໄປຟ້ອງໄອ້ເທີດບໍ່ ໄປບອກລາວມາໂລດ. ຂອດໄວ້ໃນຫົວໃຈນີ້. ແບບວ່າເດືອດ. ໂຍ່ ເຮັດແນວບໍ່ແມ່ນໃຫ້ເດືອດໄດ໋ ທັງໆທີ່ທີມງານແລ່ນຕັ້ງແຕ່ຕົ້ນຈົນຈົບ ຈົນບໍ່ໄດ້ນັ່ງບໍ່ໄດ້ນອນ. ແມ່ນຢູ່ວ່າໄປຖ່າຍເອົາຄລິບເອົາອັນນັ້ນ ຄັນບໍ່ຢາກຊ່ອຍຊິມາຖ່າຍເຈົ້າເຮັດຫຍັງ? ຜູ້ອື່ນກໍທຸກມີຕັ້ງເຍອະແຍະ ຄົນລຳບາກ. ແມ່ນຊິທຸກເທົ່າໃດໃຫ້ເຈົ້າ ຄັນໃນເມື່ອບໍ່ຕ້ອນຮັບ ໃຜຊິຊ່ອຍແຕ່ເລີ່ມຕົ້ນພຸ້ນ. ເນາະປ້າແຕ໋ວ. ໂດຍ ໂດຍ ຖືກແລ້ວ. ກໍຄວາມວ່າລຳບາກຫັ້ນແຫຼະ ຈັ່ງພາກັນຫຸ້ມຫໍ່ເຂົ້າມາຊ່ອຍ. ໂອ້ຍ ເຂົ້າມາຄອບຄົວກັນນະ ຂ້ອຍບໍ່ໄດ້ຢາກເວົ້າ. ຮອດນີ້ຈັກໝາໂຕໃດລະໃຫ້ເອົາບັກແມ່ນນະ ບັກແມ່ນຜີບ້ານະ ແລ້ວຈັກໝາໂຕໃດລະຈັບນະ. ແທ້ຮູ້ຈັກຢູ່ ຍັງຫຼາຍ. ດີແລ້ວບັກເທີດເກັບຂ້ອຍໄວ້ນະ. ແລ້ວພວກໃຜມາຢູ່ບ້ານຫີນນ້ຳອ້ອຍນະ ເຂົາວ່າຂ້ອຍເປັນສາຍສືບ ກໍຂ້ອຍເປັນຕຳຫຼວດຊັດໆໂລດ ຊິເປັນສາຍສືບມາແຕ່ໃສອີກ? ເຈົ້ານະ. ອາໂກ້ຍ. ຫູດາກນີ້ ຊິເປັນຕຳຫຼວດດີ ເວົ້າລະ ຂ້ອຍເປັນທີ່ໂລດ ເວົ້າແບບນັ້ນ. ຢ້ານເຂົາບັກປ້ອງ ເຂົາບັກກີ້ນະ ປົບຄົນລະທາງຄົນລະທີບ ແລ້ວຄັນຂ້ອຍເຮັດ ຄັນຂ້ອຍພາບັກເທີດເຮັດຈັ່ງໃດນີ້ນະ ໂກ້ ພັດຊິວ່າແນວໃດອີກ? ພັດຂ້ອຍເມືອເອົາບັດຕຳຫຼວດຢູ່ເມືອງຊົນຢູ່ນະ ພັດວ່າຊິຢ້ານອີກ ຂ້ອຍແຂນຄໍມາແຕ່ພຸ້ນອີກ. ເຮີ. ຂໍໂທດ FC ເດີ ທີ່ຂ້ອຍເດືອດ ບໍ່ແມ່ນວ່າຮຽກຮ້ອງຄວາມເຫັນໃຈ. ຂ້ອຍບໍ່ໄດ້ເຄີຍທຳຮ້າຍເຈົ້າເດ້. ມັນແບບວ່າເຫຼືອໃຈອີ່ຫຼີພີ່ນ້ອງເອີຍ. ເວົ້າແລ້ວເບິ່ງໃນແສງຕາເວັນນະ ມັນຕອບຢູ່ບໍ່ໜ່ວຍຕານະ? ມັນກໍບໍ່ເປັນແລ້ວ ເຂົ້າມາຊ່ອຍເຫຼືອແຕ່ລະເທື່ອ ພັດບໍ່ເຫັນຄວາມດີຂອງກັນເລີຍ. ເວົ້າຂໍອະນຸຍາດນຳ ຂ້ອຍຊື້ເຂົ້າໃຫ້ສັດ ມັນຍັງຮູ້ຄ່າຂອງຄົນ. ນີ້ຊື້ໃຫ້ຄົນແທ້ໆ ບັດຫຸ້ມດ່າຜູ້ຊ່ອຍຊ້ຳ. ເບິ່ງແດ່ພໍ່ແພດ ລາວນ້ຳຕາອອກແລ້ວໄດ໋ ຫາລາວນ້ອຍໃຈນະ. ຊິນ້ອຍໃຈພີສັງ? ອ້າວ ຄົນເປັນແພດນັ້ນແຫຼະ ເມືອສົ່ງແມ່ຍ່າຂ້ອຍນະ ລົດໄອເຕັກ ລາວວ່າເມືອສົ່ງນະ ນາງເທືອງນະ. ພໍ່ລູກແພດນັ້ນນະ ລາວເປັນຄົນທີ່ ພໍ່ລູກແພດ ລູກເພີດກໍຢ່ານະ ຄົນລູກ ໃນ ໄປມີລູກຝາແຝດ ເຫັນບໍ່ ຢູ່ບ້ານດົງພຸງ ດົງພຸງນັ້ນກໍຍັງຕາຍຄືກັນ ຢ່າເວົ້າຫຼາຍ. ເຫັນແຕ່ເຈົ້າໄລ່ອອກພໍ່ລູກແພດຈົນໄຫ້ນຳຄວາມອີ່ຕົນ ແລ້ວພັດມາເຮັດກັບພໍ່ລູກແພດຈົນພໍ່ລູກແພດໄຫ້ອີກລະ. ໜີໄປ ໜີໄປວັງໆ ພີ່ນ້ອງເອີຍ. ອົດເອົາ ບອດ ເຈົ້າຢ່າຮ້າຍລາວຫຼາຍດອກ ບອດ. ບໍ່ແມ່ນຮ້າຍ ລາວ ຖືກບົງການໄດ໋. ລາວສະຕິດີຢູ່ ລາວພັດມາເຮັດກະລີ ລາວຖືກບົງການບໍ່ ຫຼືວ່າຈັ່ງໃດ? ເພາະວ່າລາວຮູ້ຈັກ ແລະ ຄັນເປັນແນວນີ້ແຫຼະ ເຮັດຈັ່ງໃດປ້າ ບາດນີ້ຫະ? ເຈົ້າວ່າແນວໃດນີ້? ປະເຂົາໂລດ ເຂົາຢູ່ແບບນັ້ນ. ກໍປະແຫຼະ ຈັ່ງວ່ານະ ປະລະ ດຽວນີ້ນະ ຂ້ອຍຈັ່ງຮ້າຍ ໃຫ້ເຂົາຢູ່ແບບນັ້ນ ເຂົາບໍ່ຟັງຄວາມເດ້ ເຂົາບໍ່ຟັງຄວາມກະ ປ່ອຍ ເຈົ້າກໍປ່ອຍບໍ່? ມານີ້ກະຫຼາຍແລ້ວເນາະ ສົມຄວນແລ້ວເນາະ ສົມຄວນແລ້ວ ຈົນຊິວ່າວິດພັງໄດ້ນີ້ ວິດແລ້ວ. ເອີ ຍັງໜ້ອຍດຽວໜຶ່ງ ນ້ຳປາກິນເບິດ. ໂດຍ ເພາະວ່າຊິຊື້ເຂົ້າມາໃຫ້. ໂດຍ ແລ້ວເພິ່ນວ່າບໍ່ເອົາ ໂຍ ໃນເມື່ອເພິ່ນບໍ່ເອົາ ເຮົາຊິຊື້ໃຫ້ເຮັດຫຍັງ? ໂດຍ ໂດຍ ປະເຂົາກ່ອນ ຫາຊ່ວຍຜູ້ທີ່ຕ້ອງການຄວາມຊ່ວຍເຫຼືອພຸ້ນ ໂດຍ ວ່າ ເນາະ ອັນນີ້ຊ່ວຍໄປກະຄຳເວົ້າຂອງເຂົາກະແດກດັນ ແດກດັນ ເບິ່ງວ່າໃນຄລິບນະ ເຫັນບໍ່? ໂດຍ ໂດຍ ແດກດັນແລ້ວບັດນີ້ເຮົາກະແບບວ່າ ສ່ຳ ຈັກຊິວ່າແນວໃດເນາະ. ເຈົ້າເບິ່ງດູ ເຈົ້າເຫັນແລ້ວບໍ່? ບໍ່ ຄລິບ ເບິ່ງໂທລະສັບກໍບໍ່ເປັນ. ໄປດ່າໃສ່ຂ້ອຍໃນຊ່ອງອ້າຍນ້ອຍມື້ວານນີ້. ໂດຍ. ໂອ້ຍ ປ້າກໍເມື່ອຍບອກເມື່ອຍສອນແລ້ວ ມັນກໍບໍ່ຟັງດອກ ມັນແບບແກ້ງບ້າເອົານະ ວ່າແນວນັ້ນຊະໄປ. ເພິ່ນແບບນີ້ເນາະ. ໂດຍ. ແກ້ງບ້າຫຼອກດ່າທີມງານ. ໂດຍ. ເພື່ອໃຫ້ທີມງານບໍ່ຊາ ແຕ່ວ່າຖ້າໃບດ່ານັ້ນ ຂ້ອຍກໍບໍ່ໄດ້ຖືແຕ່ໃດມາ ແຕ່ວ່າມັນຜົວດ່າບາດນີ້. ຜູ້ສະຕິດີໆເດ້ດ່າ. ລົ້ນບາດເຫຼືອແຮງກະໃຜກະຊິທົນໄດ້ເນາະ ກໍບໍ່ຕິດອອກ ກະປ່ອຍເພິ່ນໄປກ່ອນ. ຍັງບໍ່ອັບເອງ ອັບບໍ່ໄດ້. ເອົ້າ ສ່ຳນັ້ນລະປ້າແຕວເອີຍ ຊິໄດ້ຈົບຄລິບແລ້ວຂ້ອຍກໍໄດ້. ໂດຍ ໂດຍ. ມີແຕ່ວ່າເຈົ້າຜູ້ຢູ່ໃກ້ມີຫຍັງກໍຝາກຝັງນຳເຈົ້າລະ ແຕ່ຂ້ອຍກໍຊິໄດ້ປ່ອຍແລ້ວຈາກນີ້ໄປ. ໂດຍ ຊິບອກຊິສອນແຫຼະ ເມື່ອໜ້າເມື່ອໃນກໍຈັ່ງວ່າກັນໃໝ່. ແມ່ນ ຖ້າມີຫຍັງ ຊິໂທຫາ. ແມ່ນ. ໂດຍ. ຖ້າມີຫຍັງໜັກໜາບ່າກວ່າແຮງ ເຈົ້າກະໂທປຶກສາທີມງານຄືເກົ່າ. ໂດຍ ໂດຍ. ເພາະວ່າທີມງານກະທີ່ຮ້າຍໄປນີ້ກະບໍ່ໄດ້ ຄວາມເວົ້າຄວາມວ່າເນາະ. ແມ່ນ ຖ້າວ່າເພິ່ນຫຼຸດຜ່ອນຄວາມເວົ້າຄວາມວ່າ ປ້າຈັ່ງໂທຫາໃໝ່. ເຮົາກໍບໍ່ໄດ້ເຖິງຂັ້ນປະຖິ້ມເພິ່ນດອກ. ເຂົ້າມາດູຢູ່ໄດ໋. ໂດຍ. ປ້າອອນແດ່ ເຄຂອງອັນປ້າວອນແດ່ເດ້. ໂດຍ ໂດຍ ເວົ້າເຜື່ອວ່າ ຄັນແນມວ່າປ້າບອກປ້າສອນ ມັນຊ່ວງມັນເຊົາ ມັນແບບຮູ້ຈັກຄວາມແດ່ແລ້ວ ປ້າກໍຈັ່ງຊິໂທຫາ. ໂດຍ. ພໍໄດ້ ເພາະວ່າຢູ່ຖືກບົງການຊື່ໆ ປ້າແຕວ ເພາະວ່າຜູ້ຜົວບອກ ຄືເຊົ້ານີ້ໄປ ຜູ້ຜົວບອກໃຫ້ອັດປະຕູ ລາວກໍຍ່າງມາອັດ. ເຈົ້າຊິວ່າແນວໃດຊະ? ເພິ່ນກໍຟັງຄວາມຜົວເພິ່ນ. ແມ່ນ. ເວົ້າມາສະຫຼຸບງ່າຍໆ ຜົວກັບເມຍມັນກໍສ່ຳກັນນີ້ແຫຼະ. ນະ ເອົາ ຄລິບນີ້ກໍຊິໄດ້ຈົບຄລິບສ່ຳນີ້ແລ້ວເດີ ພໍ່ລູກແທ້. ອັນນັ້ນລະ ມີແຕ່ວ່າຄ່ອຍຖອຍອອກມາລອງເບິ່ງ ທີມງານຂອງເຮົາໄປເນາະ. ໂດຍ ໂດຍ ກໍບໍ່ຕິແລ້ວເນາະ.